ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກໍມາພໍ້ກັບນາງພາກິນອີກແລ້ວເນາະ. ມື້ນີ້ນາງກໍຊິພາມາກິນເຂົ້າແລງກັບແຂກຮັບເຊີນ ອ້າຍຫຳ. ສະຫວັດດີຄັບ ອ້າຍຫຳເດີພີ່ນ້ອງ. ມື້ນີ້ກໍມີເມນູອັນນີ້ເດີພີ່ນ້ອງ ລາບປາຕອງ. ນາງທຳຫວ່າງຄ່ຳນີ້ເນາະ ແລ້ວກໍຊິມີຜັກນີ້ ໝາກເຂືອ ແລ້ວກໍຜັກຄະ ຜັກຊີ ແລ້ວກໍໃບໝາກກອກ ກັບພິກລູກໂດດ. ກໍຊິມີອັນນີ້ເດີພີ່ນ້ອງ ເຂົ້າໜຽວ. ມາກິນກັນເລີຍບາດ. ຂອງຕ້ອງມີຄືເຂົ້າໜຽວເດີພີ່ນ້ອງ. ຂາດບໍ່ໄດ້ ລາບປາຕ້ອງເຂົ້າໜຽວເນາະ. ສຳລັບອັນຄລິບລາບປາກະນາງເຮັດໄວ້ມື້ເຊົ້ານີ້ເດີ ກໍໄປເບິ່ງໄດ້ຢູ່ຊ່ອງອັນຜູ້ສາວຝັ່ງຂອງເນາະ. ຊິມີສູດ ມີອັນລາຍລະອຽດ ວິທີເຮັດບອກລະອຽດເລີຍຢູ່ພຸ້ນ ໃຫ້ໄປກົດຕິດຕາມໄປເບິ່ງເດີພີ່ນ້ອງ. ນາງອັນຊິລົງອາຫານໄວ້ຢູ່ຊ່ອງນັ້ນເນາະ ຜູ້ສາວຝັ່ງຂອງ ຢ່າລືມເດີພີ່ນ້ອງ. ບາດນີ້ກໍມາກິນເຂົ້າກັນເລີຍມາ. ມາເດີພີ່ນ້ອງ ແຊບເດີນີ້. ເຂົ້າໜຽວໜຶ້ງຮ້ອນ ໆ ຂອງແຊບບ້ານເຮົາເນາະ ແຊບເລີຍຄົນ. ບັງຂອງກິນບໍ ກິນເຂົ້ານະ. ເຂົ້າໜຽວ ປັ້ນໃຫ້ມັນແໜ້ນເດີ ມັນແຊບເນາະ. ອ່ະ ເອົາລົງໃຫ້ເພິ່ນເຫັນນຳ. ແຊບເດີພີ່ນ້ອງ. ໃຊ້ມືຄຸຍໂລດ ມັນຈັ່ງແຊບ. ໃບມະກອກຄັບພີ່ນ້ອງ. ແຊບ. ມັນຈະອອກປ່ຽວໆ ໃບມະກອກ ອະລ່ອຍ ກິນກັບລາບກັບອະໄລອະລ່ອຍ. ພີ່ນ້ອງກິນເຂົ້າແລງກັນແລ້ວບໍ? ມາເດີ ຜູ້ໃດຍັງບໍ່ທັນໄດ້ກິນກໍມາກິນນຳກັນ. ມື້ນີ້ກະວັນອາທິດເນາະ ຕອນນີ້ກະເຮົາກະ 2 ທຸ່ມ ຢຸດງານກໍເລີຍເຮັດລາບປາກິນ. ແຊບບໍ? ໂອ້ຍ ແຊບຄັກ. ຂ້ອຍກິນລາບປາແລ້ວຂ້ອຍຂາດນີ້ບໍ່ໄດ້ເດີພີ່ນ້ອງ ກິນລາບກິນກ້ອຍຕ້ອງລູກໂດດ. ຄັກໆ. ແຊບຈັ່ງຊີ້ເລີຍພີ່ນ້ອງ ເຮັດເອງກິນເອງ ເຮັດບັກຫຼາຍໆ ຕັ້ງແຕ່ມື້ນີ້ໄປຕະຫຼາດອັນສະພານໃໝ່ມາເນາະ. ໄປເບິ່ງວິທີທຳຊ່ອງໜຶ່ງເດີພີ່ນ້ອງ ສາວຝັ່ງຂອງນະ. ມີຫຼາຍເມນູເນາະຢູ່ພຸ້ນ. ນ້ອງເບິ່ງເຂົ້າໜຽວເນາະ. ນີ້ເດ້ ເບິ່ງເຫັນລະ ວາງກາງໄດ້ເນາະ. ນີ້ເດ້ ນີ້. ກ່ອງເຂົ້າມາແຕ່ບ້ານໄດ໋ພີ່ນ້ອງນີ້ ມາໄກເດ້ກ່ອງເຂົ້າກ່ອງນີ້. ເຜັດ. ໂດນຜັກຊີຢູ່. ໂອ້ ຄົນບໍ່ມັກກິນຜັກຊີ. ເຫັນເປັນຜັກຄະຕິ. ຈະລົງກິນຜັກຊີເນາະ. ອ້າຍຫຳລາວບໍ່ກິນຜັກຊີເດີພີ່ນ້ອງ ແຕ່ ຂ້ອຍມັກຫຼາຍ. ຂິວ. ມັນຈະຄືກັນຕົວະລະ. ບັກຂ່ານີ້ກິນໄດ້ຢູ່ ມັນຈະຫ່ຽວນະ ບັກຂ່າ. ຊື້ມາແຕ່ເຊົ້ານີ້ພຸ້ນເນາະ ຜັກກໍໄດ້ ເພື່ອເຮັດນັ້ນເຮັດນີ້ແລ້ວກະ ເພື່ອຊິໄດ້ກິນກະຄ່ຳພໍດີພີ່ນ້ອງ. ວັນຢຸດນະຫຼາຍວຽກຄັກ. ຍອດມະກອກເຂົ້າກັນຕົວະເນາະ. ໂອ້ຍ ປ່ຽວ. ສີສົ້ມໆ ແຊບ. ເຫັນລູກໂດດໄໝ? ຍັງບໍ່ເຜັດເລີຍ ສາມລູກແລ້ວ. ເຜັດ ກັດລູກໂດດ ໂອ້ ເຜັດຄັກ. ແມ່ນຕາກິນດິບແຊບເນາະ ແບບບ້ານເຮົານະ. ລາບແລ້ວນະ ເອົາໄປຂົ້ວ. ລາບແລ້ວເດີພີ່ນ້ອງ ລາບປາຕອງ ແຕ່ບໍ່ກ້າກິນດິບ ກໍເລີຍເອົາໄປຂົ້ວກ່ອນ. ເອົາໄວ້ຄັກປານຫຍັງ? ຂາດແຕ່ຜັກກະເດົາເນາະ. ຫາບໍ່ມີ ຍອດມັນກໍບໍ່ມີ ປົກກະຕິມັນກໍຊິມີຍອດມັນຢູ່ເດ້ ໜັກບໍ່ມີມື້ນີ້ ມີແຕ່ຍອດມະກອກ. ເອົາຂົມໆ ມັນແຊບ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ແລ້ວແຕ່ມື້ລາບເປັດໃຫ້ເບິ່ງເນາະ ກິນລາບເປັດ. ຕ້ອງມີເວລາ. ເຫຼືອເດ້ງທີ່ໂດນ ບໍ່ເອົາແລ້ວ ເຜັດ. ຕ້ອງຄຳໃຫຍ່ໆ ຈັ່ງແຊບພີ່ນ້ອງ ຄຳນ້ອຍມັນບໍ່ແຊບນະກິນ. ຜັກຊີອັນນີ້ ພີ່ກະຫຍິບເອົາຕົວນີ້ຕົວະ. ວ່າອັນນີ້ພີ່ກິນແລ້ວພີ່ກະຫຍິບເອົາໄປເຖາະ ໄປຫາຜັກຊີແມ່. ແຊບຄັກພີ່ນ້ອງ ເຂົ້າເຫຼືອໜ້ອຍພັດນີ້ ເຂົ້າພໍກິນຊ້ຳ. ໜຶ້ງໜ້ອຍກະກິນບໍ່ອີ່ມ ໜຶ້ງຫຼາຍກະກິນບໍ່ເບິດ. ດົນໆເທື່ອເດ້ພີ່ນ້ອງ ເພື່ອຊິໄດ້ກິນເມນູແບບນີ້ ເພື່ອຊິຫາຊື້ວັດຖຸດິບໄດ້ເນາະ ມັນບໍ່ຄືບ້ານເຮົາ ບາງໝ່ອງກະບໍ່ອຶດ. ແຕ່ແຖວວັງຂ້ອຍຢູ່ຫັ້ນມັນຫາຊື້ ມັນບໍ່ຢາກມີ. ຍອດມະກອກອ່ອນຄັກ ສຸດຍອດເລີຍ. ຢູ່ບ້ານນອກເຍອະ. ເບິ່ງ ຊິໃຫ້ພີ່ນ້ອງເບິ່ງ ອ່ອນ ຄັກເລີຍ ງາມຄັກ ລາບ ກ້ອຍດິບໄດ້ອີກ. ຊອຍຈຸຕິ. ມະເຂືອກະອ່ອນໆ ພີ່ນ້ອງ ກິນມາລະຫວານລົງຈ່ອຍໆ ເອົາເລີຍເຈົ້າ ອີ່ມແລ້ວ. ວ່າຄັກເລີຍພີ່ນ້ອງ ເຂົ້າໜຽວໝົດຄັບ ເຂົ້າໜຽວໝົດແລ້ວພີ່ນ້ອງ ຊິຈົບຄລິບແລ້ວພີ່ນ້ອງ ເຂົ້າໜຽວໝົດ. ແຊບຄັກ ບໍ່ເຄີຍກິນເຂົ້າໜຽວເບິດຕິບຈັກເທື່ອ. ເອົາບ່ວງໂຊນໃຫ້ເບິດຕົວະ. ສຸດທ້າຍໄດ້ລູກໂດດແລ້ວ. ເຮີ້ຍ ເສຍດາຍກະຊິສົດກິນຢູ່ນ້ອງບັດນີ້ ມີໜ້ອຍ ຢ່າຂູດຕາ. ແຊບອີ່ຫຼີໄດ໋ພີ່ນ້ອງ ນີ້ບໍ່ຄາວເລີຍ. ຖ້າໃຜຢາກໄດ້ສູດວິທີການທຳເນາະ ນາງກະຊິເວົ້າອີກເທື່ອໜຶ່ງ ກະເຂົ້າໄປເບິ່ງຢູ່ຊ່ອງຜູ້ສາວຝັ່ງຂອງເດີພີ່ນ້ອງ. ຮັບຮອງວ່າແຊບແນ່ນອນ ມີຫຼາຍເມນູອີ່ຫຼີເດ້ ບໍ່ວ່າຊິເປັນອາຫານລາວບ້ານເຮົາ ຫຼືວ່າອາຫານໄທເນາະ ມີເບິດ. ຈົ້າເຂົ້າໄປເບິ່ງເອົາເດີ ມັກກະເຮັດຕາມ ບໍ່ມັກລະກະຜ່ານໆໄປເນາະ ກະມາໃຫ້ກຳລັງໃຈກັນ. ໂອ້ ແຊບ. ຈານບັກໃຫຍ່ເບິດເຊີຍພີ່ນ້ອງ. ເຂົ້າໜຽວໝົດກ່ອນ. ວັນຢຸດລະກິນເຂົ້າແຊບ ວັນເຮັດງານເລີກງານມາລະເມື່ອຍ ບໍ່ຢາກຫາເຂົ້າ. ຄຳສຸດທ້າຍກ່ອນຊິຈາກພີ່ນ້ອງໄປ. ແຊບ ແຊບ. ເຜັດຕົວະ ການລູກໂດດ. ບໍ່ໄດ້ ຂອງມັກເນາະ ດຽວຊິນັບໃຫ້ເບິ່ງ. ເບິດເລີຍແຫຼະ. ຫ້າລູກພີ່ນ້ອງ ກິນລາບປາ ກິນໝົດ ພິກໄປຫ້າລູກ ພິກໄປຫ້າລູກ. ຄຳສຸດທ້າຍ ເບິດລະ ກ້ຽງຄັກ ເອົາບໍ່? ບໍ່ ອີ່ມເລີຍ. ອີ່ມ. ເຂືອອ່ອນ. ໄປ ລາພີ່ນ້ອງໄດ້ບັດນີ້ ກິນອີ່ມແລ້ວກໍໄດ້ ເໝິດກ້ຽງຄັກພີ່ນ້ອງ ເຫຼືອແຕ່ຈານ. ຊອບຝາກກົດໄລເດີພີ່ນ້ອງ ຈະໄດ້ທຳຄລິບໃໝ່ໆໃຫ້ເບິ່ງອີກ. ແມ່ນ ຝາກນຳເດີພີ່ນ້ອງ ຖ້າມັກຖ້າຊອບກໍກົດໄລໃຫ້ນຳແດ່ ກົດຊັບໃຫ້ຫຼາຍໆແດ່ເດີພີ່ນ້ອງ. ກ້ຽງ. ເໝິດອາລາດ. ໂອເຄ ສຳລັບຄລິບນີ້ກໍໄວ້ສ່ຳນີ້ເດີພີ່ນ້ອງ ຄລິບໜ້າພໍ້ກັນໃໝ່ເດີ. ສຳລັບມື້ນີ້ກໍຂໍຕົວລາໄປກ່ອນ. ສະບາຍດີ. ສະຫວັດດີ. ບາຍບາຍ.